ສະບາຍດີເດີ ພີ່ໆນ້ອງໆເຮົາທຸກຄົນ. ມື້ນີ້ເປັນອາກາດໜາວ ຊ່ວງຄ່ຳນີ້ກໍເວລາ 6 ໂມງ 7 ໂມງລະ. ເຮົາຊິພາໝາເຮົາໄປຫາເລາະຍ່າງ ເລາະຂົວເບິ່ງກ່ອນ ລັດເບິ່ງຄອງເຫັນນີ້. ຈັກດຸດນຳກັນ ພີ່ໆນ້ອງໆເຮົາ. ເຮົາບໍ່ມີຫຍັງຫຼາຍດອກ ເສຍຖົງໜ້ອຍໆໜຶ່ງດອກ. ພາໝາສາມສີ່ໂຕເລາະຂົວ. ໄປດຸດນຳກັນ. ຕອນນີ້ເຮົາກຳລັງບິດຫ້ວຍຕາບອງ ພີ່ໆນ້ອງໆ. ໝາເຮົາຖືກກິນເຫັນແຫນແຖວນີ້ ເຮົາເລາະຍ່າງເລີຍມາພໍ້ນົກ. ນີ້ພີ່ນ້ອງ ນົກນອນ. ເຮົາຊິເລາະເມືອທາງປ່າຂີ້ຍາງພຸ້ນລະ ທາງແຖວເປເຊ. ເລາະຂຶ້ນໃສ່ຜາປໍເລີຍ. ໝາເຫົ່າໆ ເຂົ້າໃກ້ໆ. ເນີ້ຍ ໂອ້ ໝາໂຕໜຶ່ງເຮົາຍັງເຫົ່າຢູ່ພຸ້ນ. ແທ້. ຂຶ້ນແລ້ວ ຂຶ້ນ ມາແລ້ວ ມາແລ້ວ. ແບບຫອກໝໍເນາະ. ໂຕກໍຫອກໝໍໂລດ. ເຫັນ ນີ້ບໍ່ ເຂົາວ່າເຫັນອັນນັ້ນ ເຫັນດົມ ເຫັນອັນນັ້ນ. ເຕງຄືວ່າແຕ່ວາງດົວ. ເຫັນຕໍ່ຢູ່ເທິງພຸ້ນ ເຂົ້າໂກນອີກ. ຍຸຍເນາະ ວັດໄລອອກໂດດ. ບັດເຮົາຂໍລອງແລ່ນອອກ. ໂອ້ ໝາໂຕນີ້ຍັງນຳຢູ່. ສະລາມປ່າເປື່ອຍ ແຖວປ່າຂີ້ຍາງເຮົາ ແຖວເປເຊ. ແມ່ງຫຸ້ຍ. ເອົາໃສ່ຖົງຢາງຕິ ເອົາເຂົ້າຖົງ. ພີ່ນ້ອງ ຂຶ້ນມາຮອດແຖວຜານຜັກແພ້ວ ໝາເຫົ່າເຫົ່າເປັນສະນັ້ນຢູ່. ນີ້ ລູກນ້ອງເຮົາຍັງເຂົ້າໄປເອົານຳໝາຢູ່. ແມ່ນຫຍັງລະລູກນ້ອງ? ດິນ ດິນນ້ອຍ. ໂອ້ ມາກົວເຫັນຜາດິນນ້ອຍເນາະ. ໂອ້ ຮະ ໂອ້ຍ. ເອົາ ມີແຕ່ວ່າເອີ້ນໝາເຮົາໜີ ປະໄວ້ນີ້ລະ. ຫາຂົວເຫັນພຸ້ນສູ ເອີ້ນໝາໜີ ເອີ້ນໝາໜີ. ໃນຕອນນີ້ເປັນເວລາບ່າຍໂມງແລ້ວ ພີ່ໆນ້ອງໆ. ເຮົາຊິດັງໄຟ ດັງໄຟນອນ ພັກໝາເຮົາ. ສ 3 ໂມງເຮົາຈັ່ງຍ່າງຕໍ່ ເພາະວ່າໝາເຮົາໄລ່ໝູ ບາງກີ້ນີ້ຕັ້ງເປັນຊົ່ວໂມງພຸ້ນ ໄລ່ຕັ້ງແຕ່ 12 ໂມງ ຈົນມາຮອດບ່າຍໂມງ ມັນສູ້ກັນຢູ່ໄດ້ ມັນຫົກຫຼາຍ ໝູເປັນສິບ ໄປມາເລີຍບໍ່ໄດ້ພໍໂຕ. ໝາເຮົາມີແຕ່ໂຕເມື່ອຍໆ ນອນຢູ່ພຸ້ນ. 3 ໂມງເຮົາຈັ່ງຊິຍ່າງ ຍ່າງລໍລົງ ພໍໄດ້ລັດຫຸງໄປເລີຍ ລັດສວນເຫັນຂອນແຈ້ງ. ກວາດອອກຊິຄັກແດ່ ຢ້ານໄຟໄໝ້ປ່າ ຊຸມແຖວຊິເຫີ. ກວາດອອກແຖວນັ້ນ ຢ້ານໄຟລາມໄປ. ຫານອນເດີລາວນິນ ພັກຈັກຊົ່ວໂມງປາຍນີ້. ໃສ່ລະ ຕາກະເລີດເດ້ນະ. ແຕ່ວ່າຄັນວ່າກາງເວັນເນາະ ມັນກະຊິຫານຄົບຢູ່ດອກໝາ ກາງຄືນມັນບໍ່ຫານ ຕື່ນປະຄົກແດ່. ຖ້າວ່າໝູແຕກລົງດຸມກະແຕກຢູ່ດອກ ເຫັນຮອຍມັນ ເພາະວ່າຮອຍມັນແລ່ນລົງດຸມເລີຍ ຕົວນີ້. ມັນຫຼາຍໂຕ ມັນແຕກໄປໂຕນາທີບໍ່ແລ່ນເນາະ. ໂອ້ ລາວເມື່ອຍແຮງ ເສືອຫຸຍ. ນອນ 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 ບາດນີ້ເຄີຍປິດ ມາຫາພັກກ່ອນ. ທາງເຮົາໄດ້ລຸກລະ ພີ່ນ້ອງເຮົາຊິຍ່າງຕໍ່ ພໍດີ 3 ໂມງ ຍ່າງດອກລັດເຫັນລົງເລີຍ ເມືອທາງລ່າງພຸ້ນແຫຼະ. ຍ່າງໃຫ້ຜ່ານເຮົາ. ໄປເລີຍ ໄປ ລຸກ. ໃນຕອນນີ້ກຳລັງຕື່ນ ພີ່ນ້ອງເອີຍ ນອນສອງເທື່ອ. ນີ້ໝາບໍ່ ຕົວສັດລົງມາ ລົງມາແຕ່ຜາ. ເພາະວ່າຫຼັງຈາກເຮົາຕື່ນແຕ່ນອນຢູ່ຜາເທິງ ເຮົາໄດ້ເລາະລົງມາ ວ່າຊິລົງໃສ່ລາງຫ້ວຍແຂ້ ພໍດີກໍໄຟເຮົາເບິດ ຈະວ່າໄດ້ມານອນຢູ່ຖ້ຳນີ້ ນີ້ພີ່ນ້ອງ. ເຮົາຊິລົງເດີບາດນີ້ ລົງໄປໃສ່ລາງພຸ້ນແຫຼະ. ພີ່ນ້ອງ ຜາສູງເຕີບ. ານີ້ຄືຜາປໍຕິນີ້. ແລ້ວບົນດ່າງຫ້ວຍແກ້. ໃນຕອນນີ້ເຮົາກໍໄດ້ລົງມາຮອດລ່າງລະ ເປັນເວລາພໍດີ 7 ໂມງ ແດດກຳລັງອອກ ນີ້ພີ່ນ້ອງ ລ່າງຫ້ວຍແກ້ເຮົາ. ເຮົາຍ່າງລົງມາເລີຍໄດ໋ ຊາມຮອດນາເຮົາກໍປະມານ 9 ໂມງ 10 ໂມງພຸ້ນລະ ເພາະວ່າເຮົາບໍ່ໄດ້ເອົາລົດມາ ແລະທາງເມືອເຮົາ ພີ່ນ້ອງ ຄັນເຮົາເອົາລົດມາກໍຮອດພີ້ຕິ. ພີ່ນ້ອງເອີຍ ຕອນນີ້ເຮົາອອກມາຮອດທົ່ງນາແລ້ວ ເຮົາຊິຮອດຖຽງເຮົາ ເຮົາຊິມາແວ່ຢາມແຍງກ່ອນ ເພາະວ່າແຍງເຮົາໃສ່ຢູ່ນານ້ອຍນີ້ສອງຫຼັງ. ເອົາ ໄປເບິ່ງນຳກັນ ພີ່ໆນ້ອງເຮົາ. ນີ້ ແຍງດັງທຳອິດນີ້ກໍບໍ່ຖືກ. ໄປເບິ່ງດັງທີສອງເບິ່ງພີ່ນ້ອງ. ດັງທີສອງເຮົາ ພີ່ນ້ອງ ຖືກນົກເຂົາ. ນົກເຂົາຕົວແມ່ຊ້ຳເດ້. ຖືກຕົວດຽວເນາະ. ນົກເຂົາປີນີ້ນະ. ປົດເອົາກ່ອນບັດນີ້. ນີ້ພີ່ນ້ອງ ເຮົາກຳລັງມາຮອດຖຽງ ເຮົາລະເຫັນ ເພາະວ່າເຮົາກໍບໍ່ເຄີຍເຫັນຈັກເທື່ອ ເຫັນນີ້ກໍດີ ແຕ່ວ່າຊິລອງລວກນ້ຳຮ້ອນເບິ່ງ ບັນຫາວ່າມັນບໍ່ຂິວ. ແບບຮອກໝໍໂລດນະ. ໂອ້ ເຮົາໄປຄົວຄືນນີ້ ເຮົາກໍເລີຍໄດ້ເຫັນຕົວດຽວ ເຮົາກໍພໍ້ສອງສາມໂຕຢູ່ດອກ ພີ່ໆນ້ອງໆເຮົາ. ຄັນໝາເຫົ່າໝູກໍບໍ່ໄດ້ຊ້ຳ ເພາະວ່າໝາເຮົາບໍ່ຫານຄົບກາງຄືນ. ໝາເພາະດິນ ທາງເຮົາກໍເລີຍປ່ອຍ ເພາະວ່າມັນບໍ່ເປັນລາຄົມລາຄາ ໜຶ່ງມາກະດິນນີ້ມັນກະນຳມື້ອຶດ ແຕ່ວ່າເຮົາ ບໍ່ເອົາ ເອົາປະໃຫ້ມັນອອກແມ່ແຜ່ລູກ. ໄດ້ແຕ່ນ້ອຍຕົວດຽວນະມາກິນ. ສຳລັບມື້ນີ້ ຈາກລາພີ່ນ້ອງເຮົາໄປກ່ອນ. ມື້ໜ້າຈັ່ງພົບພໍ້ກັນໃໝ່.